ສະບາຍດີ, ມື້ນີ້ຂ້ອຍມາຢູ່ສວນມັນຂອງຂ້ອຍ ເພາະວ່າສວນມັນຂອງຂ້ອຍເນາະ ເປັນສວນ ປີຜ່ານມາຫັ້ນນະ ແຕ່ລະປີກໍເນົ່າ ທັງເທິງມັນຊິບໍ່ຄ່ອຍໄດ້ມັນ, ແຕ່ມາຕົກມາເບິ່ງປີນີ້ ພໍເຮົາເຮັດນີ້ ມັນນີ້ເດ້ ເຮັດຢູ່ປະມານໝ່ອງໜ້ອຍນີ້ 2 ໄລ່ເນາະ 2 ໄລ່ມັນນີ້. ປີນີ້ພັດແລ້ງອີກ ປີນີ້ນະ ມັນກໍຕາຍ. ເຮົາເຖິງທຸ່ມຄວາມຫວັງວ່າເຮົາຊິໄດ້ມັນເນາະ ແຕ່ກັບວ່າມັນບໍ່ໄດ້ ແບບຊີ້ນະ. ເບິ່ງດູ ມັນນີ້ມັນກໍຕາຍ ແບບຊີ້ນະ. ມັນຕາຍນີ້ ເຫັນບໍ່ ຕາຍເປັນແຖວເປັນແຖວນີ້. ລົງທຶນໄປຢູ່ປະມານໝ່ອງ 100% ເນາະ ກໍຊິໄດ້ຢູ່ປະມານໝ່ອງ 10% ແບບຊີ້ນະ. ແລ້ວເຮັດໃຫ້ເຮົາມີ ເຮົາກໍຄາດຫວັງໃຫ້ມັນຊິໄດ້ ຢາກໄດ້ເງິນເນາະ ແຕ່ວ່າຜົນເສຍຊີ້ ຄືໄພທຳມະຊາດນີ້ແຫຼະ ເຮົາສູ້ບໍ່ໄດ້ ເຮົາເຮັດແບບຊີ້ ໄພທຳມະຊາດສູ້ບໍ່ໄດ້ ແລ້ວເຮົາຊິໄປເຮັດຈັ່ງໃດເນາະ? ຄັນວ່າໄພທຳມະຊາດສູ້ໄດ້ນີ້ ຫ້ວຍ ກໍຍັງໄຄ ບໍ່ມີໃຜດອກສູ້ໄພທຳມະຊາດໄດ້ແບບຊີ້. ຄວາມຫວັງຂອງເຮົາກໍຕັ້ງຄວາມຫວັງວ່າຢາກໄດ້ ໂອ້ ມັນ ເພື່ອເອົາມາຊ່ວຍ ຢາກຫາສ້າງລາຍໄດ້ໃຫ້ຄອບຄົວ ເພື່ອຊິເອົາມາ ມີການມາຊ່ວຍໃນການໃຫ້ມີລາຍໄດ້ເສີມຫັ້ນນະ ແບບກະເສດຕະກອນນີ້ນະ ຊາວກະສິກອນຂອງເຮົານີ້ນະ ແບບຊີ້ແຫຼະ. ຄວາມຫວັງ ມັນກໍຍ້ອນວ່າເຮົາຢາກອອກ ພົ້ນອອກຈາກຄວາມທຸກຍາກແບບນີ້. ສຸດທ້າຍມາເປັນຈັ່ງໃດລະ? ນີ້ ເຮົາຊິຫວັງວ່າຢາກໄດ້ມັນນີ້ມາ ເຮົາກໍບໍ່ໄດ້ແລ້ວ ແບບຊີ້ນະ. ບັດນີ້ລະ ເປັນແບບຊີ້ລະ ຊິສູ້ໄດ້ຈັ່ງໃດ ແມ່ນບໍ່ລະ? ນີ້ ມັນກໍຕາຍ ພຸ້ນ ຕາຍເປັນແຖວໄປ ມັນນີ້ ຕາຍເປັນແຖວເປັນແຖວໄປ. ມີດອກ ມາຍາງສວນຍາງເນາະ ແບບຊີ້ໄດ້ ເຫັນບໍ່? ຍາງໜ້ອຍໜຶ່ງ ມັນກໍຕາຍເບິດລະ ຕາຍເບິດ ແບບຊີ້. ຂໍ ຈັ່ງໃດ ຄັນວ່າຢາກບອກວ່າມີການປ່ຽນແປງແບບຊັ້ນແບບຊີ້ບໍ ກໍບອກແດ່ເດີ ເພາະວ່າໄພທຳມະຊາດມັນກໍ